ແບບທີ່ເຮົາເບິ່ງເນາະ ສ່ວນຫຼາຍລະເຮົາເຫັນລູກນະເນາະ ອົດກິນເຂົ້າກິນນ້ຳນະ. ເອີ ອົດກິນເຂົ້າທັງນັ້ນນະ ຫາລູກ ຫາເຂົ້າມາສູ່ລູກກິນນະ ແມ່ນະບໍ່ກິນກໍໄດ້ ໃຫ້ລູກກິນ. ເວົ້າງ່າຍກໍຂໍພຽງແຕ່ວ່າໃຫ້ລູກໄດ້ກິນອີ່ມທ້ອງເນາະ. ແມ່ນ ເຄີຍຕົວະໄດ້ບາງເທື່ອ ບາງເທື່ອ ບໍ່ເຄີຍຕົວະ. ບໍ່ເຄີຍຕົວະວ່າເຈົ້າຂອງກິນອີ່ມບໍ່? ບໍ່. ອໍ ຄັນມາກິນພ້ອມໜ້າພ້ອມຕາ ກິນບໍ່ອີ່ມກໍສະຫຼະໃຫ້ລູກກິນ. ເຖິງເຮົາຊິບໍ່ໄດ້ກິນກໍຕາມແຕ່ເນາະ. ບໍ່ໄດ້ກິນກໍຕາມແຕ່ ຂໍໃຫ້ລູກກິນກໍພໍ. ນີ້ແຫຼະພີ່ນ້ອງເອີຍເນາະ ຄວາມທີ່ວ່າຫົວອົກຄົນທີ່ເປັນພໍ່ເປັນແມ່ ພີ່ນ້ອງເອີຍເນາະ ທີ່ວ່າເຫັນໜ້າລູກ ພີ່ນ້ອງເອີຍ ນີ້ແຫຼະ ທີ່ແລ້ວນີ້ເພິ່ນມານີ້ ອັນນີ້ຄືຜູ້ຫຼ້າບໍ່ເອີຍ? ຜູ້ຫຼ້າ. ພີ່ນ້ອງເອີຍເນາະ ນີ້ແຫຼະ ສ່ວນຫຼາຍນະ ພໍ່ແມ່ນະຊິອົດເຂົ້າອົດນ້ຳເພື່ອລູກ. ບັດນີ້ເຂົ້ານ້ຳຊ້ຳປາແລ້ວເອີຍ ປັດຈຸບັນນີ້ຍັງພໍມີຢູ່ມີກິນຢູ່ບໍ່? ມີຢູ່ ວານນີ້ກໍໄປຊື້ຫາມາ ໄດ້ 300,000 ແລ້ວໄປຊື້ລະຫາບເອົາ ເພື່ອຊິຫາບລົງມາກໍບໍ່ແມ່ນງ່າຍ. ໂດຍ. ບໍ່ມີລົດໃຊ້ ຍ່າງຂຶ້ນໄປຊື້. ໄກເຕີບບໍ່? ໄກເຕີບ. ບ່ອນຕະຫຼາດ ບ່ອນຫັ້ນຕະຫຼາດ ເຮືອນຮ້ານເຂົາ ພວກຮ້ານຫວຽດມີ. ໂດຍ. ບ່ອນຕະຫຼາດຢູ່ພຸ້ນລະ ບ່ອນແຈວັດ ບ່ອນເຂົາຂາຍເຂົ້າວ່າ. ພີ່ນ້ອງເອີຍເນາະ ຊີ້ແຫຼະເນາະ ຄົນທີ່ວ່າເຂົ້ານ້ຳ ພີ່ນ້ອງນະ ສ່ວນຫຼາຍເນາະ ເຫັນລູກແລ້ວອົດເຂົ້າອົດນ້ຳນະ ຈຳເປັນເນາະ ເຮົາຊິຢາກກະ ບໍ່ໄດ້ກິນ ຢາກກະອົດເອົາ ໃຫ້ລູກກິນ ສະຫຼະໃຫ້ລູກ. ໂດຍ. ສະຫຼະເພື່ອລູກ. ໂດຍ. ເພາະວ່າເຮົາເຮັດວຽກເຮັດງານຊຸມື້ນີ້ກະເພາະວ່າລູກເນາະ. ແມ່ນ. ເພື່ອວ່າ ເຄີຍມີຄົນທີ່ວ່າເຄີຍເຂົ້າໂຮງຮ່ຳໂຮງຮຽນບໍ່ເອື້ອຍ? ບໍ່ເຄີຍເຂົ້າ. ບໍ່ເຄີຍເຂົ້າໂຮງຮຽນຈັກຄົນເລີຍ? ບໍ່. ເຄີຍຄິດວ່າມີວາງແຜນໄວ້ກັບລູກວ່າຊິມີແຜນໃຫ້ລູກມີຮ່ຳຮຽນໜັງສົງໜັງສື? ກໍເຄີຍຄິດ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ໂຕ ເຮືອນສານາແປ້ນເພິ່ນເນາະ. ສະບາຍດີເອື້ອຍ ສະບາຍດີເດີ ສະບາຍດີ. ໂຕ ພີ່ນ້ອງເອີຍເນາະ ເຮືອນເອື້ອຍຫຍັງເກາະ ຄົນແນ່ຖາມແດ່ເນາະ. ແງນ. ຮະ? ແງນ. ເອື້ອຍແງນ. ອາຍຸຈັກປີ? ບໍ່ຮູ້ອາຍຸ. ບໍ່ຮູ້ອາຍຸ. ອໍ ບໍ່ຮູ້ອາຍຸວ່າຈັກປີ ພີ່ນ້ອງເອີຍ. ບໍ່ຮູ້ຊື່ຕົວເອງ. ພີ່ນ້ອງເອີຍ ຢູ່ກັບໃຜນີ້? ຢູ່ກັບລູກ. ຢູ່ກັບລູກ. ຜົວເດ້ ມີບໍ່? ຜົວລະຜົວຊຸດກ່ອນ ເພິ່ນເສຍແລ້ວ. ນີ້ແຫຼະເອົາຜົວຫາກະເອົາ. ອັນນີ້ໄມ້ໃຫ້ເອື້ອຍ. ຄືຈັ່ງໃດເກາະ ຜົວຊຸດກ່ອນ. ອໍ ອັນນີ້ຄືຜົວຄົນທີສອງ. ຄົນທີສອງ. ໂອ້ ຜົວຄົນທີສອງ ພີ່ນ້ອງເອີຍເນາະ. ລອງເລົ່າເນາະ ເຫດການ ຫຼືວ່າເລື່ອງລາວເນາະ ທີ່ເກີດຂຶ້ນກ່ອນໜ້ານີ້ເນາະ ຕັ້ງແຕ່ເລີ່ມຕົ້ນ. ມາຢູ່ນີ້ນະບໍ? ໂດຍ ທີ່ໄດ້ມາຢູ່ ມາພັກມາເຊົາ ຫຼືວ່າຢູ່ ມາພັກມາເຊົາລະ ບໍ່ມີບ່ອນຢູ່ ຢູ່ກັບພໍ່ກັບແມ່ ບໍ່ມີທີ່ດິນທີ່ດອນ. ໂດຍ. ຂາຍແຈກພໍ່ແຈກແມ່ແລ້ວ. ມາຢູ່ນຳເອື້ອຍນຳປ້ານຳລຸງ ບໍ່ມີຫຍັງ ມາຢູ່ນຳປ້ານຳລຸງກໍບໍ່ມີຫຍັງເຮັດຫຍັງໄປ ດຳໄຮ່ດຳນາ. ໂດຍ. ມື້ໃດໄດ້ພັກກໍພັກ ມື້ໃດບໍ່ໄດ້ພັກກໍໄປ ປ່ຽນກັນຢູ່ ປ່ຽນກັນຫາກັບລູກ. ມານີ້ລະລູກໄປດຳໄຮ່ດຳນາ ມານີ້ລະແມ່ຢູ່ ບໍ່ມີຫຍັງ. ໂດຍ. ຮັບຈ້າງລະໄປ ໄປຕັດອ້ອຍຈັກຫຍັງກະຫາກະອອກມາ. ກັບຜົວຊຸດກ່ອນກະ ເພິ່ນຂ້າເພິ່ນຕີເພິ່ນຫຍັງລະອອກມາ. ໂດຍ. ອອກມາບໍ່ມີຫຍັງເຮັດ ອອກມາຢູ່ນຳເອື້ອຍນຳນ້ອງ. ອັນໄປຢູ່ນຳລູກກັບຜົວ ຜົວຂ້າຜົວຕີ ໄປຫາກິນຫາຢູ່ ໄປຫັ້ນໄປນີ້ ໄປຫາຮັບຈ້າງຮັບບາຍ ແລ້ວກະ ມາກັບເພິ່ນຂ້າ ເພິ່ນຕີ ເພິ່ນເຕະ. ອັນນີ້ຄືຜົວຄົນກ່ອນ. ຜົວກ່ອນອັນນີ້ນະ. ອໍ ຄືຜົວກ່ອນນີ້ກິນຢູ່ອັນເຮັດຫຍັງເກາະ? ຕັດອ້ອຍ ເພິ່ນຕັດອ້ອຍ ເພິ່ນໄປຕັດອ້ອຍ ແລ້ວຂ້ອຍລະເຂົ້າໄປຕັດອ້ອຍຢູ່ດົງ. ລະພໍ້ກັນຢູ່ດົງ ກໍເອົາກັນ ກໍເລີຍຕົກລົງຕົງໃຈເອົາກັນເລີຍ. ໂດຍ. ອໍ ບັດນີ້ກິນຢູ່ກິນຢາກນຳກັນກັບຜົວຜູ້ເກົ່ານະ ຈັກປີເກາະ? ປະມານ 3 5 ນີ້ 5 ປີ. 5 ປີຢູ່ດົງ. 5 ປີແລ້ວຂ້ອຍກໍອອກມາ ເພິ່ນເຮັດໃບສຳໂບຄົວປ່ຽນໃໝ່ ແລ້ວຂ້ອຍເມືອສົ່ງຜົວ ກໍຂ້ອຍມາເຮັດໃບສຳໂບຄົວເຮັດໃໝ່. ໂດຍ. ຢູ່ກັບລູກກັບຜົວ ເພິ່ນບັດເຮັດໃບສຳໂບຄົວ ກໍເພິ່ນບໍ່ອອກມາ ຢາກອອກມາປ່ຽນໃບສຳໂບຄົວ ກໍເພິ່ນບໍ່ເຮັດ. ໂດຍ. ເພິ່ນບໍ່ໄປ ຊວນອອກມາລະໄປໂລດ ອອກໄປເຮັດໂລດ ມາໃຫ້ ຂ້ອຍກໍບໍ່ອອກມາ. ເກືອບຕົກຫຼົ່ນ ເກືອບຊິບໍ່ໄດ້ຢູ່ນຳບ້ານນຳເມືອງ. ເກືອບເປັນຄົນຕົກຫຼົ່ນ. ແມ່ນ. ມານີ້ກະກັບຜູ້ຜົວຄົນເກົ່າກໍຕົບຕີ. ຕີ ເພິ່ນເຕະໄປຫາ ຊວນໄປດຳໄຮ່ດຳນາ ກໍເພິ່ນບໍ່ເຮັດ. ມີເຂົ້າລະກິນ ບໍ່ມີເຂົ້າກໍເພິ່ນກໍລຸກມານອນ. ລຸກນອນແລ້ວແຫຼະ ລຸກມາກິນ ຊວນໄປດຳໄຮ່ດຳນາກໍເພິ່ນບໍ່ເຮັດ. ອັນນີ້ລະເອົາຜົວມາຢູ່ນຳເອື້ອຍ ຢູ່ບ້ານ ໂດຍ ເຮືອນເກົ່າ ອັນກົກເສົາເກົ່າ ມາຢູ່ໃນຫັ້ນ ກະຊວນໄປເຮັດຄານເຮັດຫຍັງ ກະເພິ່ນບໍ່ເຮັດ ເອື້ອຍຊິແກ່ໄມ້ລົງມາ. ລຸງຕາຊິແກ່ໄມ້ລົງມາໃຫ້ ລະໃຫ້ເຮັດຂີ້ດິນ ຕົບຂີ້ດິນຂີ້ດອນ ຕົບເຕົາຢູ່ໃນຂີ້ດິນເພິ່ນ ເພິ່ນກະບໍ່ເຮັດຫຍັງ. ໂດຍ. ເພິ່ນບໍ່ເຮັດ ເພິ່ນບໍ່ໄປ ມີແຕ່ເມືອບ້ານ. ຮ້າຍລະເມືອບ້ານ ເຕະຕີເມຍລະເມືອບ້ານ ເມືອບ້ານລະເພິ່ນບໍ່ມາ ບາດນີ້ເພິ່ນບໍ່ມາ. ໂດຍ. ຢ່າລະ ບາດນີ້ລະເພິ່ນເມື່ອຍຮ້າຍເມື່ອຍຫຍັງ ກະເພິ່ນຄືນມາ ລະຊວນໄປຢູ່ດົງອີກ ໄປຕັດອ້ອຍຈັກຫຍັງ. ກະໄປຕັດອ້ອຍ. ໂດຍ. ໄປຫາລ້ຽງລູກ ຕັດອ້ອຍ. ຕັ້ງແຕ່ນ້ອຍຈົນນ້ອຍ ຈົນເຂົາຕິດພໍ່ຫຼາຍໃຫຍ່ ຈົນບໍ່ໄດ້ເຂົ້າໂຮງຮຽນ ພາລູກເຂົ້າດົງເຂົ້າປ່າ ຕັດອ້ອຍຫາກິນ. ວ່າຫຍັງກະເຮັດເພື່ອລູກເພື່ອເຕົ້າເນາະ. ເພື່ອລູກເພື່ອເຕົ້າ ວ່າເພື່ອຜົວ ຜົວເພິ່ນແຮງວ່າບໍ່ເພື່ອລູກເພື່ອເມຍ. ມັນແຮງເຕະ ແຮງຕີ ແຮງຂ້າ ແຮງຟັນ ເມື່ອຍ ເມື່ອຍຮ້າຍ ເມື່ອຍຕີແລ້ວລະ. ນອນ ນອນລຸກກິນ ກິນແລ້ວລຸກນອນ ນອນແລ້ວກິນ. ແລ້ວຂ້ອຍລະເມື່ອຍ ຂ້ອຍລະເມື່ອຍອົດເມື່ອຍຫຍັງ ແລ້ວຂ້ອຍເອົາເມືອສົ່ງບາດນີ້. ເມືອສົ່ງບັດ ເມືອພຸ້ນບັດຮ້າຍແມ່ຮ້າຍນ້ອງ ຕີນ້ອງ. ໂດຍ. ຕີນ້ອງສາວເພິ່ນ ກໍແມ່ເອົາໄປຝາກຄຸກບາດນີ້. ໂດຍ. ຝາກຄຸກແລ້ວລະແມ່ລະເມື່ອຍ ລາວເມື່ອຍ ບໍ່ມີເງິນສົ່ງເຂົ້າສົ່ງນ້ຳລະ ເພິ່ນປ່ອຍອອກມາ ເພິ່ນເປັນບາດເປັນພິສັງ ເປັນເປື່ອຍ ຂີ້ຫິດຂີ້ຫຍັງລະ. ໂດຍ. ເພິ່ນຢູ່ບໍ່ໄດ້ລະເພິ່ນເສຍ. ເພິ່ນຕາຍ ຂ້ອຍກໍບໍ່ໄດ້ເມືອ ຂ້ອຍກໍຢູ່ໃຜຢູ່ມັນ ຂ້ອຍບໍ່ຄິດຮອດອີກ ຂ້ອຍອີ່ມ ຂ້ອຍນະ. ຢູ່ກັບລູກກັບຜົວນະ ຂ້ອຍອີ່ມ. ໂດຍ. ແລ້ວມາລ້ຽງຊີວິດ ແລ້ວເອົາລູກມາລ້ຽງລູກບາດນີ້ ຊີວິດໂສດຜູ້ດຽວ ແລ້ວລ້ຽງລູກຫ້າຄົນ. ຈັ່ງມາຄົບກັບຜົວໃໝ່. ໂດຍ. ກັບຜູ້ບ່າວບາດນີ້. ຫຼັງສົງການ ແລ້ວຢູ່ນຳກັນ. ຫາກໍເອົາຜົວໃໝ່ຫຼັງສົງການ. ໂອ້ ແຕ່ວ່າທັນໄດ້ມີລູກມີເຕົ້າກັບຜູ້ຜົວໃໝ່ລະວ່າຍັງຢູ່ເນາະ? ຍັງບໍ່ມີ ມີແຕ່ລູກຜົວກ່ອນເບິດ. ຄືຜົວກ່ອນນີ້ມີລູກນຳກັນຈັກຄົນເອື້ອຍ? ຫ້າ. ຫ້າຄົນ. ລູກຊາຍເບິດເລີຍບໍ່? ຜູ້ຊາຍເບິດ ຢາກໄດ້ແມ່ຍິງກໍບໍ່ໄດ້. ຜູ້ໃຫຍ່ເພິ່ນຈັກປີກໍ? 13. ມີຊື່? ຊື່ງານ. ຊື່ງານ. ແລ້ວກໍ ຊື່ແອນ. ແອນ. ນ້ອງອະ 12 ປະມານ 12 13 3 ປີ 4 ປີນີ້ແຫຼະນ້ອງ. ແຝດ ຜູ້ນ້ອງນະແຝດ. ລູກແຝດບໍ່? ລູກແຝດ. ໂອ້ ເອື້ອຍໄດ້ລູກແຝດຈັກຄົນ? ໄດ້ສອງລູກແຝດ ຜູ້ກົກຜູ້ໜຶ່ງ ຜູ້ທີສາມກະຜູ້ໜຶ່ງ ໄດ້ຜູ້ດຽວ ຜູ້ນີ້ກະຜູ້ດຽວ. ໄດ້ສາມນະ ໄດ້ຜູ້ດຽວເບິດ ແລ້ວໄດ້ສອງບາດນີ້. ເຈົ້າ ເປັນຫຍັງເລີຍເນາະ ກໍຄືບາດນີ້ລູກເຕົ້ານອນຢູ່ໃສເອື້ອຍ ບາດນີ້? ລູກເຕົ້າກະເພິ່ນມັນເຕັມນອນໃນນີ້ລະ ພໍ່ກັບແມ່ນອນ ລູກກໍໄປນອນຫັ້ນ ໂຮງຊອຍເກົ່າປ້າ. ອໍ ໝ່ອງທີ່ວ່າອັນນັ້ນບໍ່? ເປັນຢູ່ຫັ້ນບໍ່? ເປັນກະຕ໊ອບຢູ່ຫັ້ນບໍ່? ເປັນກະຕ໊ອບ ແມ່ນຜ້າແມ່ນເບິດ. ເວລາຝົນຕົກຝົນລິນແດ່ ມັນບໍ່ໄດ້ຮົ່ວບໍ່ເຈົ້າຢູ່ນີ້? ກະຮົ່ວ ຝົນຕົກຝົນລິນກະລູກມັນພະ ໂຮງຊອຍເກົ່າ ກະເພິ່ນມາຮຸບມານອນນີ້ກະບໍ່ມີບ່ອນນອນແລ້ວນະ ມັນຮົ່ວເບິດແຫຼະ ພະດຽວນັ່ງເບິດຄືນ. ອັນວ່າຝົນຢ່າຕົກຈັ່ງນອນ ມັນປຽກມັນເປ້ຍເດ້. ໂດຍ ໂດຍ. ມັນບໍ່ມີບ່ອນຢູ່ບ່ອນເຊົາ ຜ້າແພເພິ່ນຫຍັງກະບໍ່ມີ. ໄປຢູ່ກັບຜົວກ່ອນກະບໍ່ມີຜ້າແພ. ມາຢູ່ປີນີ້ ຂ້ອຍລ້ຽງລູກ ກະຂ້ອຍໄປຫາເງິນຮັບຈ້າງມາຊື້ເອົາຜ້າກະດີ. ໝອນກະຊື້ ຊື້ຫາເອົາງິ້ວນຳປ້າ ແລ້ວມາຍັດຊື້ເອົາ. ໂດຍ. ຢູ່ກັບລູກກັບຜົວກ່ອນນະ ບໍ່ມີຫຍັງ ຜ້າຫົ່ມກະບໍ່ມີ ພີຊັງກະບໍ່ມີ. ໂດຍ. ໝໍ້ແຫກກະກະໂປະກະບໍ່ມີ ຖ້ວຍຫຍັງກະບໍ່ມີ ບໍ່ມີຫຍັງຈັກຢ່າງ. ໂດຍ. ບາດນີ້ກະຄືລູກເຕົ້າລະນອນຢູ່ພຸ້ນ. ລູກເຕົ້າລະນອນຢູ່ພຸ້ນ ສີ່ຄົນ ສາມ ສາມຄົນ. ບາດນີ້ຜູ້ນ້ອຍນີ້ມານອນນີ້ກັບແມ່. ບາດນີ້ລູກໄປໃສ? ຜູ້ໜຶ່ງກະໄປຫຼິ້ນ ຜູ້ໜຶ່ງກະໄປ ຜູ້ສາມ ຜູ້ໄປດຳນາ. ວານນີ້ລະເຂົາຢູ່ ແມ່ໄປວານນີ້. ປ່ຽນກັນໄປບໍ່? ປ່ຽນກັນໄປ ແມ່ຢູ່ແລ້ວລູກໄປ. ໄປ ຄືປັດຈຸບັນນີ້ເຮັດວຽກເຮັດງານຢູ່ໃສເອື້ອຍ? ບໍ່ມີ ອັນບໍ່ດຳໄຮ່ດຳນາ ເສຍຫຍ້າ ອັນໄປຮັບຈ້າງກະເສຍຫຍ້າກະຢູ່ດົງ. ຂີ່ລົດໄປ ຍ່າງໄປ ລັດລົດເຂົາ ລາງເທື່ອກະຍ່າງໄປ ລັດລົດເຂົາຂຶ້ນ. ຄືໄປຈ້າງນີ້ ເຮັດວຽກເຮັດງານນີ້ນະ ຫາຮັບຈ້າງນີ້ ເພິ່ນໃຫ້ວັນລະເທົ່າໃດ? ຜູ້ໃຫຍ່ລະ 200,000 ຜູ້ນ້ອຍລະ 150,000. ອໍ ໃນເລື່ອງອັນນີ້ຄືດຳນາບໍ່? ດຳນາ 150,000. ອັນເສຍຫຍ້າກະວັນ 150,000 ນະ ເສຍຫຍ້າລະ. ໂດຍ ສວນຢາງເພິ່ນຍ່າງໄປລັດລົດເຂົ້າໄປ ບໍ່ໄດ້ມີຮອດລົດຂີ່. ຍ່າງແຕ່ເຊົ້າລັດລົດເຂົ້າດົງ ຍ່າງໄປຖ້າໝູ່. ໂດຍ ຂີ່ລົດໝູ່ກະໄປລົງບ່ອນເຮັດວຽກກະຍ່າງເຂົ້າບາດນີ້. ບໍ່ມີຮອດລົດຂີ່ ຍ່າງເອົາ. ໂດຍ. ຈະໄປຊື້ເຂົ້າກະຍ່າງເອົາ ຫາບເອົາລົງມາ. ບາດນີ້ຄືໃນເລື່ອງຜົວຜູ້ເກົ່ານີ້ ເພິ່ນຕົບຕີ ເພິ່ນກະຕີລູກຕີເຕົ້າຄືກັນບໍ່? ຕີແຕ່ແມ່ ລູກນະບໍ່ໄດ້ຕີ. ເພິ່ນບໍ່ໄດ້ລົງໄມ້ລົງມືກັນຕີລູກບໍ່? ບໍ່ ຕີແຕ່ຂ້ອຍ. ຕີແຕ່ຂ້ອຍຜູ້ດຽວ. ບາດນີ້ທາງຜູ້ລູກເພິ່ນຮູ້ຢູ່ບໍ່ວ່າບໍ່ໄດ້ມີຜູ້ພໍ່ຜູ້ນັ້ນແລ້ວ? ບໍ່ມີ ບໍ່ມີພໍ່ຜູ້ນັ້ນເຂົາກະຮູ້. ໂດຍ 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 ພີ່ນ້ອງເອີຍເນາະ ໃນເລື່ອງທີ່ວ່າລູກ ພີ່ນ້ອງເອີຍເນາະ ບາດນີ້ມາເຫັນຢູ່ກະຕຸງກະຕ໊ອບຊີ້ ແບບຄືດິນດອນຕອນຫຍ້າຢູ່ນີ້ຊັ້ນເອື້ອຍ ເປັນຂອງໃຜຊະ? ເຈົ້າ ເຂົາຂອງເອື້ອຍ ຂອງລຸງ ຂອງປ້າ. ໂດຍ. ບໍ່ມີ ມາຂໍຢູ່ນຳປ້ານຳລຸງຂ້ອຍກະເລີຍ. ອໍ ຄືມາຊີ້ກະບໍ່ໄດ້ມີດິນມີດອນ? ບໍ່ມີ. ໂອ້. ບໍ່ມີຂີ້ດິນຂີ້ດອນ ຢູ່ກັບເອື້ອຍ ຢູ່ກັບ ອັນເຮືອນນີ້ກະບໍ່ແມ່ນ? ບໍ່ແມ່ນ ບໍ່ແມ່ນຂອງຕົວເອງ. ບໍ່ມີຂອງຕົວເອງຈັກຢ່າງເລີຍ? ບໍ່ມີຫຍັງຈັກຢ່າງ. ອໍ ເວົ້າງ່າຍຄືມາຂໍຢູ່ທີ່ພັກອາໄສຊື່ໆ. ອາໄສຊື່ໆ ຫາລ້ຽງລູກ ຍາມມີຂີ້ດິນຂີ້ດອນຈັ່ງເປັນຂອງຕົວເອງ ບໍ່ມີຮອດເງິນຊື້ນະ. ໂດຍ. ລູກກະຍັງບໍ່ໃຫຍ່. ອັນຊິໃຫ້ເຂົາໄປຮັບຈ້າງຮັບບາຍຄຳນາງງານຢູ່ເມືອງໄທ ບັດເຂົາບັດບໍ່ເອົາ ຍັງນ້ອຍ. ອັນນີ້ທັງລູກ ພີ່ນ້ອງເອີຍເນາະ ນີ້ລູກເຕົ້າກໍເຄີຍມີຢູ່ບໍ່ເອີຍ ພາລູກອົດເຂົ້າອົດນ້ຳ? ຖ້າອົດເຂົ້າອົດນ້ຳກໍເຄີຍມີ ເຄີຍອົດ. ເຄີຍຄິດວ່າທໍ້ຄືຫຍັງບໍ່? ເຄີຍທໍ້ ເຮົາບໍ່ ຜູ້ຢູ່ຜູ້ດຽວນະ ລ້ຽງລູກມາຜູ້ດຽວນະ ເຄີຍທໍ້ ລາງເທື່ອກໍໄຫ້. ແບບທີ່ເຮົາເບິ່ງເນາະ ສ່ວນຫຼາຍລະເຮົາເຫັນລູກນະເນາະ ອົດກິນເຂົ້າກິນນ້ຳນະ. ອົດກິນເຂົ້າທັງນັ້ນນະ ຫາລູກ ຫາເຂົ້າມາສູ່ລູກກິນນະ ແມ່ນະບໍ່ກິນກໍໄດ້ ໃຫ້ລູກກິນ. ເວົ້າງ່າຍໆກໍຂໍພຽງແຕ່ວ່າໃຫ້ລູກໄດ້ກິນອີ່ມທ້ອງເນາະ. ແມ່ນ. ເຄີຍຕົວະໄດ້ບາງເທື່ອ ບາງເທື່ອ ບໍ່ເຄີຍຕົວະ. ບໍ່ເຄີຍຕົວະວ່າເຈົ້າຂອງກິນອີ່ມບໍ່? ບໍ່. ອໍ ຄັນມາກິນພ້ອມໜ້າພ້ອມຕາ ກິນບໍ່ອີ່ມກໍສະຫຼະໃຫ້ລູກກິນ. ເຖິງເຮົາຊິບໍ່ໄດ້ກິນກໍຕາມແຕ່ເນາະ. ບໍ່ໄດ້ກິນກໍຕາມແຕ່ ຂໍໃຫ້ລູກກິນກໍພໍ. ນີ້ແຫຼະພີ່ນ້ອງເອີຍເນາະ ຄວາມທີ່ວ່າຫົວອົກຄົນທີ່ເປັນພໍ່ເປັນແມ່ ພີ່ນ້ອງເອີຍເນາະ ທີ່ວ່າເຫັນໜ້າລູກ ພີ່ນ້ອງເອີຍ. ນີ້ແຫຼະ ທີແລກນີ້ເພິ່ນມານີ້ ອັນນີ້ຄືຜູ້ຫຼ້າບໍ່ເອີຍ? ຜູ້ຫຼ້າ. ພີ່ນ້ອງເອີຍເນາະ ນີ້ແຫຼະ ສ່ວນຫຼາຍນະ ພໍ່ແມ່ນະຊິອົດເຂົ້າອົດນ້ຳເພື່ອລູກ. ບັດນີ້ເຂົ້ານ້ຳຊ້ຳປາແລ້ວເອີຍ ປັດຈຸບັນນີ້ຍັງພໍມີຢູ່ມີກິນຢູ່ບໍ່? ມີຢູ່ ວານນີ້ກໍໄປຊື້ຫາມາ ໄດ້ 300,000 ແລ້ວໄປຊື້ຫາບເອົາ ເພື່ອຊິຫາບລົງມາກໍບໍ່ແມ່ນງ່າຍ. ໂດຍ. ບໍ່ມີລົດໃສ່ ຍ່າງຂຶ້ນໄປຊື້. ໄກເຕີບບໍ່? ໄກເຕີບ. ບ່ອນຕະຫຼາດ ບ່ອນຮ້ານຕະຫຼາດ ເຮືອນຮ້ານເຂົາ ພໍຮ້ານຫວຽດມີ. ໂດຍ ບ່ອນຕະຫຼາດຢູ່ພຸ້ນລະ ບ່ອນແຈວັດ ບ່ອນເຂົາຂາຍເຂົ້າ. ພີ່ນ້ອງເອີຍເນາະ ຊິແຫຼະເນາະ ຄົນທີ່ວ່າເຂົ້ານ້ຳ ພີ່ນ້ອງນະ ສ່ວນຫຼາຍເນາະ ເຫັນລູກແລ້ວອົດເຂົ້າອົດນ້ຳນະ ຈຳເປັນເນາະ ເຮົາຊິຢາກກະ ບໍ່ໄດ້ກິນ ຢາກກະອົດເອົາ ໃຫ້ລູກກິນ ສະຫຼະໃຫ້ລູກ ໂດຍ ສະຫຼະເພື່ອລູກ. ໂດຍ ເພາະວ່າເຮົາເຮັດວຽກເຮັດງານຊຸມື້ນີ້ກະເພາະວ່າລູກເນາະ. ແມ່ນ. ເພື່ອວ່າ ເຄີຍມີຄົນທີ່ວ່າເຄີຍເຂົ້າໂຮງຮ່ຳໂຮງຮຽນບໍ່ເອື້ອຍ? ບໍ່ເຄີຍເຂົ້າ. ບໍ່ເຄີຍເຂົ້າໂຮງຮຽນຈັກຄົນເລີຍ? ບໍ່. ເຄີຍຄິດຢູ່ວ່າ ມີວາງແຜນໄວ້ກັບລູກວ່າຊິມີແຜນໃຫ້ລູກມີຮ່ຳຮຽນໜັງສອງໜັງສື? ກະເຄີຍຄິດ ແຕ່ແມ່ລະບໍ່ມີຫຍັງ ຊິສົ່ງລູກເຂົ້າໂຮງຮຽນກະບໍ່ມີ. ບໍ່ມີຮອດເງິນສົ່ງ ບໍ່ມີຮອດເງິນພາລູກໄປຮຽນ. ນີ້ແຫຼະໄປຮັບຈ້າງຮັບບາຍທຸກ. ໂດຍ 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 ພີ່ນ້ອງເອີຍເນາະ ກະຄືອົກເຊື່ອເປັນແມ່. ເອື້ອຍກະເຄີຍຮ່ຳຮຽນຢູ່ບໍ່? ກະບໍ່ໄດ້ເຂົ້າໂຮງຮຽນ ແມ່ກະບໍ່ໄດ້ເຂົ້າ. ທຸກເດ້ ທຸກຕຳເຂົ້າຕຳນ້ຳ ຢູ່ນຳພໍ່ນຳແມ່ ທຸກກະບໍ່ໄດ້ເຂົ້າໂຮງຮຽນ. ແມ່ກະບໍ່ໄດ້ເຂົ້າ ລູກກະບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຮ່ຳຮຽນ. ບໍ່ໄດ້ເຂົ້າຮຽນ. ພີ່ນ້ອງເອີຍເນາະ ນີ້ກະເປັນເລື່ອງລາວທີ່ວ່າຂອງຄອບຄົວຂອງທາງເອື້ອຍລາວ ພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນຊານບ້ານແປ້ນກະຄືບໍ່ມີເນາະ ຍ້າຍມາອາໄສພັກນຳຍາດຕິພີ່ນ້ອງເນາະ. ດິນດອກຕອນຫຍ້າຄືຈັ່ງເວົ້າແຫຼະ ພີ່ນ້ອງເອີຍ. ເຮົາກະບໍ່ຄັກບໍ່ແນ່ປານໃດແຫຼະເນາະ ຄັກແທ້ກະ ຖ້າວ່າມີດິນຂອງເຮົາເອງກະຊິສຳບາຍ ພີ່ນ້ອງເນາະ. ຖ້າວ່າເວົ້າຍາກເວົ້າຊ້າເນາະ ອະນາຄົດມັນບໍ່ແນ່ບໍ່ນອນເນາະ ພີ່ນ້ອງເອີຍເນາະ. ຄຳວ່າຕາຍແຂນຄໍຊິບອດຍ່າງ ຄືເພິ່ນເວົ້າຫັ້ນໄດ໋ເນາະ ຕື່ນເຊົ້າມາເຫັນໜ້າກັນຈັ່ງວ່າຍັງ ຄືເພິ່ນເວົ້າກະແມ່ນ ພີ່ນ້ອງເອີຍເນາະ. ກະວ່າສິບສິ່ງນັ້ນກະພໍໄດ້ເຫັນຢູ່ໃນດິນຂອງເຈົ້າຂອງກະໄຄເນາະ ອັນນີ້ໃນດິນຜູ້ອື່ນຊີ້ນະ ພີ່ນ້ອງເອີຍ. ຢູ່ນຳເອື້ອຍ ຢູ່ນຳລຸງກັບປ້າ. ຖ້າແມ່ນຢາກໄດ້ເປັນຂອງຕົວເອງ ກະບໍ່ມີຮອດເງິນຊື້ ຊິຊື້ຊິແລກແຫຼະ. ຫາບໍ່ໄດ້ ເກັບບໍ່ໄດ້ ເກັບໄດ້ແລ້ວບັດຊື້ເຂົ້າສູ່ລູກກິນ. ກະຄືຍາດຕິພີ່ນ້ອງເພິ່ນກະມາເບິ່ງມາແຍງຢູ່ບໍ່ຊຸມື້ນີ້? ກະມາຢູ່. ເພິ່ນກະມາຢ້ຽມຢູ່ເນາະ. ຍາມເພິ່ນມີກະເພິ່ນເອົາໃຫ້ ຍາມເພິ່ນບໍ່ມີເພິ່ນກະບໍ່ມີ. ກະວ່າແລ້ວເພິ່ນກະຄອບຄົວໃຜລາວເນາະ. ຄອບຄົວເພິ່ນ. ໂດຍ ກະບໍ່ວ່າບໍ່ຕິເພິ່ນ ພີ່ນ້ອງເອີຍ. ຢ້ານຜົວຮ້າຍເພິ່ນກະເດ້. ເພິ່ນກະຄອບຄົວໃຜລາວຄືກັນເນາະ. ຄອບຄົວ ຕ່າງຄົນຕ່າງ ຕ່າງຄົນຕ່າງຢູ່ ຕ່າງຫາກິນໃຜຫາກິນມັນ. ໂດຍ ຕ່າງຄົວໃຜລາວ ພີ່ນ້ອງເອີຍ. ເຈົ້າ ພີ່ນ້ອງເອີຍເນາະ ນີ້ກະເປັນຂອງທາງເອື້ອຍລາວ ພີ່ນ້ອງເອີຍ ມີລູກຫ້າຄົນເນາະ. ໂດຍ. ແຕ່ວ່າທາງອ້າຍລາວກະໄປໃສມື້ນີ້ ໄປດຳນາບໍ່? ໄປດຳນາ ດຳນາ ສາມຄົນນະໄປດຳນາ ຜູ້ໃຫຍ່ນະ ຜູ້ນ້ອຍນະໄປຫຼິ້ນ. ໂດຍ ໂດຍ ພີ່ນ້ອງເອີຍ ຖືວ່າມາປັກຫຼັກຢູ່ນີ້ ພີ່ນ້ອງ ນອນຢູ່ນີ້ເລີຍເນາະ ພີ່ນ້ອງເນາະ. ນອນຢູ່ນີ້. ອັນນີ້ກາງຄ່ຳຄືນກະຝົນຮົ່ວໄດ໋ເນາະ. ຝົນຮົ່ວກະ ຖ້າຝົນຕົກ ຖ້າເຊົ້າພຸ້ນແຫຼະຈັ່ງນອນ ມັນຮົ່ວ ມັນພະ ມັນຕີເຂົ້າ. ເຮືອນກະລົມພັດ ຄືຊິລົ້ມ ລົມມາແຮງໆ ກະຄ່ອຍຍຸດໆ. ໂດຍ ຊີ້ແຫຼະເນາະ ພີ່ນ້ອງເອີຍເນາະ ລົມຕີບຶ້ມໆ ເນາະ. ຕີບຶ້ມໆ ຄື ແຕ່ກ່ອນແຕ່ກີ້ນີ້ມັນເປັນຫຍັງ ຟາມໝູບໍ່ຢູ່ນີ້? ຟາມໝູເພິ່ນ. ຟາມໝູເອື້ອຍ ເພິ່ນຊື້ໝູມາລ້ຽງ ແລ້ວເພິ່ນກະມານອນເຝົ້າເຮືອນຫຼັງນ້ອຍ ເພິ່ນນອນເຝົ້າໝູ ອັນນີ້ກະເປັນເຮືອນໂຕເອງກະບໍ່ມີຫຍັງຈັກຢ່າງນະ. ມາຢູ່ນີ້ນະ ບໍ່ໄດ້ຫຍັງຈັກຢ່າງ. ຄືເອື້ອຍ ຄືສົມມຸດວ່າມື້ນີ້ທາງທີມງານບໍ່ໄດ້ເຂົ້າມາຖ່າຍນີ້ ເອື້ອຍຊິໄປທາງໃດ? ຊິໄປຫາຮັບຈ້າງ ຊິໄປດຳນາ. ອໍ ຊ່ວງນັ້ນ ຊ່ວງນີ້ຄືວ່າ ຊ່ວງນີ້ນະມີວຽກເນາະ. ມີວຽກ ດຳໄຮ່ດຳນາແດ່ ພີ່ນ້ອງ. ດຳໄຮ່ດຳນາ ເສຍຫຍ້າ ເສຍຫຍ້າ ລ່ອງຢາງເພິ່ນ ເພິ່ນຈ້າງ ພໍໄດ້ປູກມັນປູກຫຍັງນີ້ແຫຼະ ກະໄປດຳນາ ປູກມັນ. ເພາະວ່າເຮົາບໍ່ມີຂອງເຈົ້າຂອງເນາະ. ບໍ່ແມ່ນຂອງເຈົ້າຂອງ ກະຢູ່ ເຮົາກະຕ້ອງໄປຫາຮັບຈ້າງ. ຖ້າຊິຂີ້ຄ້ານກະບໍ່ໄດ້ແລ້ວເນາະ. ຄັນຂີ້ຄ້ານລ້ຽງລູກ ບັດເຮັດບາບລູກ. ແມ່ນ. ລູກບັດ ເອີຍ ແລ່ນມາ ແມ່ເອີຍ ຢາກກິນເຂົ້າ ຂ້ອຍກະທໍ້ ຂ້ອຍກະບໍ່ມີຫຍັງໃຫ້. ບາງເທື່ອກະໄຫ້ ໄຫ້ກະບໍ່ໃຫ້ລູກເຫັນ. ລີ້ໄຫ້ບໍ່? ລີ້ໄຫ້ ອັນໄຫ້ບັດເຂົາໄຫ້. ບໍ່ຊິວ່າແມ່ໄຫ້ຫຍັງບໍ່ໄດ້ຫັ້ນເນາະ. ແລ່ນມາເຮັດວຽກມາເມື່ອຍເນາະ ລູກແລ່ນມາລັດມາຕ້ອນຂະໜົມຊີ້ເນາະ. ທ້ອງຂະໜົມ ແມ່ວ່າຢາກກິນເຂົ້າ. ໄປເບິ່ງເຂົ້າໄດ້ຕິບ ບັດບໍ່ມີ. ເຄີຍອົດເຂົ້າຈັກມື້ເອື້ອຍ? ເຄີຍອົດເຂົ້າ ປະມານສອງສາມມື້. ສອງສາມມື້ ບໍ່ໄດ້ກິນເຂົ້າເລີຍ? ກໍບໍ່ໄດ້ກິນເຂົ້າ ໄປຫາລູກໄມ້ມາຕົ້ມກິນກັບແຈ່ວ ແຄ່ນັ້ນ ກໍບໍ່ມີບັກພິກ ກໍຕົ້ມລູກໄມ້ກິນນີ້ດອກ. ລອງເຂົ້າໄປເບິ່ງທາງໃນດູຊິເອື້ອຍ ມີຫຍັງແດ່ທີ່ວ່າເຄື່ອງຄົວ ມີຫຍັງແດ່ນະ? ບໍ່ມີຫຍັງ ມີແຕ່ເຂົ້າ ບໍ່ມີຫຍັງ. ເຂົ້າໄດ້ເບິ່ງໄດ້ບໍ່? ຂຶ້ນໄປເບິ່ງໄດ້ບໍ່? ເຂົ້າໄປເບິ່ງໂລດ. ນອນກັນແບບນີ້ເລີຍບໍ່ເອື້ອຍ? ນອນກັບນອນແປ້ນ ບໍ່ມີສາດ ບໍ່ມີຜ້າຫົ່ມ. ອັນນີ້ເຄື່ອງຢູ່ຄົວກິນນີ້ບໍ່? ເຄື່ອງຢູ່ເຄື່ອງກິນ. ໃຊ້ເຂົ້າມັນເບິດເທົ່ານີ້ບໍ່ເອື້ອຍ? ເຂົ້າກໍເບິດ ໂຕໄດ້ສອບຫັ້ນແຫຼະ. ໂຕນີ້ເອົາມາໃຊ້ໃສ ເຂົ້າບໍ່ນະ? ເຂົ້າຫາກໍຊື້ວານນີ້. ໂອ້ ອັນນີ້ມຸ້ງພີ່ນ້ອງນະ ມຸ້ງ ມຸ້ງເພິ່ນນຳ ເຂົ້າ. ນີ້ກໍເປັນຊຸດຍັງຊີບທີ່ວ່າແຊນເພິ່ນມາມອບໃໝ່ພີ່ນ້ອງເອີຍ. ນອນກັນຢູ່ນີ້ເລີຍ? ກໍນອນຢູ່ນີ້ ອັນຝົນຕົກຜົວກໍນອນເຕັມຢູ່ນີ້ກັບລູກ ອັນຝົນບໍ່ຕົກຂ້າກໍໄປນອນຢູ່ພຸ້ນ. ແສດງວ່າເຄື່ອງຢູ່ຄົວກິນນີ້ ຕາມທີ່ເຫັນນີ້ເລີຍ? ຕາມທີ່ເຫັນ ຕາມເພິ່ນເຫັນນີ້ແຫຼະ. ເອົາ ພີ່ນ້ອງເອີຍເນາະ ນີ້ແຫຼະເນາະ ຄືອັນນີ້ກໍຈະເປັນສະພາບເຮືອນທີ່ວ່າລາວພັກອາໄສຢູ່. ຄືມາຢູ່ນີ້ໄດ້ຈັກເດືອນຈັກປີແລ້ວ? ສອງ ສາມ ສີ່ ຫ້າປີແລ້ວ ມາຢູ່ນີ້ນະ 4 ປີແລ້ວ. 4-5 ປີ ຕັ້ງແຕ່ຢູ່ນຳ ຍ້າຍຂຶ້ນມາແລ້ວ ແມ່ເສຍ ພໍ່ແມ່ເສຍ ຍ້າຍຂຶ້ນມາຕັ້ງແຕ່ພຸ້ນລະ. ໂດຍ ພໍ່ແມ່ເສຍແລ້ວກໍຍ້າຍຂຶ້ນມາຢູ່ພີ້ເລີຍ. ຂາຍຂີ້ດິນຂາຍຂີ້ດອນແຈກແມ່ ຈະເຮັດບຸນໃຫ້ແມ່ແລ້ວ ລະຂຶ້ນມາ. ຢາກໄປທຳງານກະບໍ່ໄດ້ໄປ ຫັ້ນເຂົາໄປຕັດອ້ອຍຢູ່ດົງ ບັດເອົາກັນ ພໍ້ກັນ ເອົາກັນ ບໍ່ໄດ້ຂໍໄປແຕ່ງ ຊູ້ກັນ ຊູ້ເອົາກັນ. ມາເອົາຜົວຜູ້ນີ້ກໍຊູ້ເອົາກັນ. ຜູ້ນີ້ບໍ່? ຫາກໍເອົານີ້ພີ່ນ້ອງເນາະ. ຖືວ່າເພິ່ນກໍຮູ້ຢູ່ບໍ່ວ່າເຮົາມີຄອບມີຄົວທີ່ຜ່ານມາ? ກໍຮູ້ ຜ່ານມາຂ້ອຍກໍເລົ່າ ພໍຄົບກັນມາ ຜ່ານມາກໍຂ້ອຍກໍເລົ່າວ່າບໍ່ມີຜົວ ຜົວກໍປະ. ເພິ່ນກໍຮັກແພງຢູ່ວ່າລູກເຕົ້າທີ່ ຮັກແພງ ເພິ່ນກໍແພງກວ່າຢູ່ນຳຜົວກ່ອນ. ຢູ່ນຳຜູ້ນີ້ນະ ເປັນໃດວ່າຢູ່ນຳຜົວກ່ອນນະກວ່າ ກໍໄປເຮັດດຳໄຮ່ດຳນາ ກັບຊວນໄປກັບເພິ່ນໄປ. ຊວນໄປຫັ້ນໄປນີ້ ໄປປູກຢາງປູກຫຍັງ ຂຸດຫຼຸມເບ້ຍຢາງນຳໝູ່ ກັບເພິ່ນໄປ. ໂດຍ ບໍ່ໄດ້ຄືຜົວເກົ່າ. ໄປດຳໄຮ່ ວ່າຄືວ່າຊວນໄປດຳໄຮ່ດຳນາຄືວານນີ້ບໍ ກັບເພິ່ນໄປນຳ. ໂດຍ ເພິ່ນບໍ່ຢູ່ ຄັນເພິ່ນຊວນຂ້ອຍເມືອດຳນາ ໄຮ່ດຳນາຢູ່ນຳນ້ອງກະຂ້ອຍເມືອ ທາງບ້ານເພິ່ນກະ ໂດຍ ຂ້ອຍເມືອນຳ. ພີ່ນ້ອງເອີຍເນາະ ເລື່ອງລາວຄອບຄົວທາງເອື້ອຍລາວກໍບໍ່ທຳມະດາເນາະ ຟັງແລ້ວກໍຖືວ່າເຕີບໜຶ່ງພີ່ນ້ອງເອີຍເນາະ. ປາດໂທ້ ເພື່ອລູກ ລ້ຽງລູກຫ້າຄົນນີ້ ໂອ້ ເຕີບໜຶ່ງ. ຄິດໄປຄິດມາແລ້ວ ຄິດໄປຄິດມາ ສົງສານລູກ ຄິດໄດ້ເດ້ ຊິລ້ຽງລູກໄດ້. ຄິດເບິ່ງນະ ຈັ່ງຊິກຸ້ມຊິຫຸ້ມລູກຊີ້ເນາະ ຊິເຮັດ ຊິກຸ້ມເພິ່ນບໍ່ ຊິກາງເພິ່ນບໍ່ເນາະ ຊີ້ແຫຼະ ຂ້ອຍກໍເດ້. ນີ້ແຫຼະ ໄປຫາຮັບຈ້າງຮັບບາຍກະ ລູກຫຼາຍກະ ເພິ່ນບໍ່ຢາກໃຫ້ໄປນຳ. ໂດຍ ລູກມຶງຫຼາຍ ເຮັດແນວກິນເພິ່ນ ໄປຮັບຈ້າງຮັບບາຍກະ ເພິ່ນເຮັດບໍ່ເພື່ອລູກມຶງດອກ ກັບພາຍນ້ຳຕາ ຂ້ອຍນະລີ້ໄຫ້ ອັນເພິ່ນເວົ້າແບບນັ້ນລະຂ້ອຍໄຫ້. ອັນຄິດມາແລ້ວກິນເຂົ້າຮອດບໍ່ອີ່ມ ຍັງໄປຮັບຈ້າງຮັບບາຍມາ. ເຄີຍຖືກຢູ່ບໍ່ ຄົນດູຖູກນິນທາຈັ່ງຊັ້ນຈັ່ງຊີ້ ເຄີຍມີຢູ່ບໍ່ ຄົນບອກຄົນວ່າ? ເຄີຍມີ ເພິ່ນເວົ້າວ່າທຸກວ່າຍາກ ຢ່າມາ ມາເຮືອນໝູ່ເຮືອນກອງ ຢ້ານລູກມຶງກິນນຳ ມາເຮັດໄປສັງ ກະພາລູກມາ. ກະບໍ່ຢູ່ເຮືອນເພິ່ນ ໄປຫຼິ້ນກະເຫັນເພິ່ນກິນເຂົ້າກະພາລູກມາ. ໂດຍ ບໍ່ພາໃຫ້ລູກເພິ່ນ ບໍ່ໃຫ້ລູກຊອມ ພາລູກມາ. ບໍ່ໃຫ້ເພິ່ນຊອມ ບໍ່ໃຫ້ເພິ່ນເວົ້າ ອັນນ່າ ບໍ່ໄດ້ຊອມ ບໍ່ໄດ້ຫຍັງ ກະເພິ່ນຍັງນິນທາ. ໂດຍ ຫາກິນລ້ຽງລູກກະເພິ່ນຍັງເວົ້າວ່າ ນິນທາຈົນວ່າຫັ້ນນະ ເອົາຜົວຜູ້ນີ້ກະຍັງເພິ່ນເວົ້າປະລູກປະເຕົ້າ ໄປຫາຖິ້ມທົ່ວກາງບ້ານ ໄດ້ຜົວໃໝ່ກະເຂົານິນທາ. ໂດຍ ນິນທາຈົນວ່າ ຂ້ອຍເອົາຜົວໃໝ່ກໍດີ. ຂ້ອຍກໍບໍ່ໄດ້ປະລູກໄປຫາເຮືອນເພິ່ນ ຂ້ອຍຫາສູ່ກິນ ເຂົ້າຂ້ອຍກໍຫາເງິນມາ ຂ້ອຍກໍຊື້ໄວ້ໃຫ້. ໂດຍ ຂ້ອຍເມືອເຮືອນຜົວກໍດີ ຄັນຂ້ອຍເມືອດຳນາຢູ່ນຳຜົວກະ ເຄີຍໄປຫາແລ້ວບໍ່ ທາງຜູ້ເປັນຍ່າ? ຜູ້ເປັນຍ່າ ໂດຍ ຍ່າກໍບໍ່ມີ ເອົາພໍ່ ພໍ່ຊຸມນີ້ນະ. ໂດຍ ເປັນຈັ່ງໃດ? ມີແຕ່ປູ່ກັບອາ. ໂອ້ ປູ່ຍ່າເພິ່ນເປັນຈັ່ງໃດ? ປູ່ຍ່າກັບເພິ່ນ ຍັງແຕ່ປູ່. ໂອ້ ເມືອພຸ້ນກັບເພິ່ນກໍບໍ່ໄດ້ວ່າຫຍັງ ເພິ່ນບໍ່ໄດ້ວ່າຫຍັງ ມາກໍມາ ດຳໄຮ່ດຳນາສູ່ກິນ. ນີ້ແຫຼະ ເຂົາວ່ານັ້ນກໍ ບໍ່ໄດ້ວ່າຫຍັງ ໄປເຮັດວຽກເຮັດນາ ດຳໄຮ່ດຳນາຊ່ວຍເພິ່ນເນາະ ຊ່ວຍເພິ່ນ ພໍໄດ້ເຂົ້າມາລ້ຽງລູກ. ຄັນບໍ່ຊ່ວຍເພິ່ນຈັກຊິຊ່ວຍໃຜ? ແມ່ນແຫຼະ ຄັນຊິຊ່ວຍ ຄັນຊິເມືອດຳນາຊ່ວຍອັນອາຊ່ວຍປູ່ຢູ່ພຸ້ນກະ ປ້າບັດໃຫ້ໄປດຳນາຊ່ວຍເພິ່ນກະລ້ຽງ ດຳນາຊ່ວຍປ້າຊ່ວຍລຸງ ເຮັດວຽກຊ່ວຍປ້າຊ່ວຍລຸງ ພໍໄດ້ຊື້ເຂົ້າສູ່ລູກກິນ. ໃນໃຈກໍຢາກໄດ້ຂີ້ດິນຂີ້ດອນ ໄດ້ເຮືອນພຸ້ນແຫຼະ ແຕ່ມັນບໍ່ມີເງິນຊື້ຂີ້ດິນຂີ້ດອນເລີຍ ມັນແພງ ຊື້ກໍດິ ດິນກໍແພງເນາະ ແພງ ຊິຫາເຮັດເຮືອນເຮັດຢູ່ສູ່ລູກກໍຍັງບໍ່ມີປັນຍາເຮັດແຫຼະ ມັນມີລູກຫຼາຍຄົນ ລູກກໍຫຼາຍຄົນ. ພີ່ນ້ອງເອີຍເນາະ ຖືວ່າໃນເລື່ອງທີ່ວ່າທາງເອື້ອຍລາວເພິ່ນ ຜົວໃໝ່ຊື່ວ່າຈັ່ງໃດເອື້ອຍ? ຊື່ງອນ ບ່າວງອນ ບ່າວງອນ ເອື້ອຍ ເອື້ອຍງຽນ ເອື້ອຍງຽນ ເອື້ອຍງຽນ. ໂອ້ ງອນງຽນເຂົ້າກັນເດີເນາະ ຄອງເດີພີ່ນ້ອງເອີຍເນາະ ຫຼືວ່າເພິ່ນດຶງມາໃສ່ກັນຈັກເນາະ ໜຶ່ງແນນເນາະ ຈັກແຫຼະ ເອີຍ ພີ່ນ້ອງເອີຍເນາະ ຖືວ່າມາມື້ນີ້ພີ່ນ້ອງເອີຍ ມາຖາມສຳພາດຖາມໄຖ່ເບິ່ງພີ່ນ້ອງເນາະ ນີ້ແຫຼະ ນີ້ກໍເປັນເຮືອນທີ່ວ່າເພິ່ນພັກອາໄສຢູ່ ແຕ່ວ່າເຮືອນເຈົ້າຂອງພີ່ນ້ອງເອີຍເນາະ ແຕ່ວ່າຈັກເພິ່ນຊິອາຍຸຮອດສ່ຳໃດແລ້ວເນາະ ຈັກຊິຢູ່ສ່ຳໃດ ຢ້ານເພິ່ນໄລ່ໜີ ຢ້ານເພິ່ນຮ້າຍຄຽດແລ້ວໄລ່ກັນໜີແຫຼະ ຈັກຊິຮຸບຫອບໄປຢູ່ໃສ ບໍ່ຈັກບ່ອນຢູ່ບ່ອນເຊົາ. ໂດຍ ພີ່ນ້ອງເອີຍເນາະ ສຳລັບພີ່ນ້ອງເນາະ ສຳລັບມື້ນີ້ກະຄືຊິປະມານນີ້ພີ່ນ້ອງເອີຍເນາະ ມື້ນີ້ກະນີ້ເນາະ ມາອັບເດດເນາະ ຫຼືວ່າຖ່າຍທຳເບິ່ງພີ່ນ້ອງເອີຍ ໃຫ້ທາງພີ່ນ້ອງ FC ເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີຮັບຊົມພີ່ນ້ອງ ຫຼືວ່າ ແຕ່ວ່າຄິດເຫັນເນາະ ກໍຊ່ວຍຊ່ອຍພີ່ນ້ອງເອີຍເນາະ ຖືວ່າໃຫ້ທາງບໍ່ສະດີເນາະ ທາງທີມງານເປັນສະພານບຸນ ໃຫ້ກໍຍິນດີເດີພີ່ນ້ອງເດີເນາະ ແຕ່ວ່າຈະຊ່ວຍຊ່ອຍໃນເລື່ອງດິນເນາະ ດິນແລ້ວກໍເຮືອນ ຢາກໄດ້ເຮືອນ ຢາກໄດ້ຂີ້ດິນຂີ້ດອນສູ່ພໍ່ສູ່ລູກຢູ່ ແລະ ເຂົ້ານ້ຳຊ້ຳປາເດ້ພີ່ນ້ອງເນາະ ເຂົ້ານ້ຳຊ້ຳປາກໍແມ່ນບໍ່ມີກິນ ຜ້າຫົ່ມຜ້າຫົ່ມເນາະ ໃນຍັງຊິໃສ່ນະພີ່ນ້ອງເນາະ ຊິໃສ່ກໍບໍ່ມີ ຊິຕັກຖ້ວຍບ່ວງກໍຍັງຊິບໍ່ມີໃຊ້ ຄືທາງເອື້ອຍນີ້ບໍ່ໄດ້ມີນາບໍ່? ບໍ່ມີ ນາກໍບໍ່ມີ ບໍ່ມີຫຍັງ ບໍ່ມີຫຍັງເປັນຂອງເຈົ້າຂອງ ນອກຈາກລູກກັບຜົວ. ອໍ ພີ່ນ້ອງເອີຍ ຖືວ່າທຸກສິ່ງທຸກຢ່າງນີ້ຄືຍັງບໍ່ມີ ຄືທາງຜົວເດ້ ສາມີຢູ່ບໍ່ນາ? ທາງຜົວກະເພິ່ນປະໃຫ້ນ້ອງເພິ່ນເຮັດ ເພິ່ນມາເອົາເມຍຢູ່ພີ້ ກະມາຫາກິນຮັບຈ້າງກັບເມຍ. ໂອ້ ຄືທາງອ້າຍຜູ້ ອັນອ້າຍງອນບໍ່? ນີ້ ອ້າຍງອນນີ້ລາວເຄີຍມີເມຍແລ້ວບໍ່? ມີແລ້ວ ໃຫ້ລູກສອງ ເພິ່ນກໍຢູ່ກັບລູກກັບນ້ອງເພິ່ນ ເພິ່ນປະໃຫ້ນ້ອງເພິ່ນ ເພິ່ນປະຜູ້ນັ້ນແຫຼະມາເອົາກັບເອື້ອຍ. ໂອ້ ໂດຍ ພີ່ນ້ອງເອີຍ ເວົ້າງ່າຍກໍຕ່າງຄົນຕ່າງເປັນພໍ່ຮ້າງແມ່ຮ້າງເນາະ ຕ່າງເປັນພໍ່ຮ້າງແມ່ຮ້າງ ແມ່ນ ໂດຍ ແລ້ວກໍມາເອົາກັນພີ່ນ້ອງເອີຍເນາະ ຖືວ່າໜຶ່ງແນນດຶງໃສ່ກັນກໍວ່າແມ່ນພີ່ນ້ອງເນາະ ຊື່ກໍຄ້ອງກັນຊ້ຳເນາະ ງອນງຽນວ່າຊັ້ນພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ລຳລາໄປກ່ອນເນາະ ເອົາ ຂໍໄມ້ເດີ ໂດຍ ສະບາຍດີເດີເນາະ ເອົາ ສູ້ໆເດີເດີເນາະ ເຮັດວຽກເຮັດງານຄືຈັ່ງເວົ້າເດີເອີຍ ແຕ່ວ່ານັ້ນກະໄດ້ຖ່າຍເບິ່ງກ່ອນພີ່ນ້ອງເນາະ ເຮືອນຊານນັ້ນເປັນກັນນີ້ແຫຼະເນາະ ເປັນເຮືອນ ອັນນີ້ກໍຈະເປັນເຮືອນທີ່ວ່າທາງເອື້ອຍລາວນອນທີ່ພັກອາໄສຢູ່ເນາະພີ່ນ້ອງເອີຍເນາະ ຫຼັງຄາກໍເອົາຜ້າໂບງຜ້າບັດເນາະ ມຸງໄວ້ພີ່ນ້ອງເອີຍເນາະ ໂທ້ ເຊໄປແລ້ວພີ່ນ້ອງເອີຍເນາະ ໂອ້ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບໍ່ສະດີເນາະ ກໍມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ຄຳເວົ້າຄຳຈາໃດກໍໄດ້ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍ ລຳລາໄປກ່ອນເນາະ ເວົ້າຫຼາຍແຮງຍືດແຮງຍາວເນາະ ຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ ດຽວວ່າຊິໄດ້ຊິພາໄປເບິ່ງເນາະ ອັນທີ່ວ່າພັກອາໄສທາງ ທາງລູກລາວນອນຫັ້ນແຫຼະ ພີ່ນ້ອງເອີຍເນາະ. ກ່ອນຊິຂໍຈົບຄລິບກໍໄດ້ ພີ່ນ້ອງເອີຍເນາະ ຊິຍ່າງໄປໝ່ອງທີ່ວ່າເພິ່ນພັກເພິ່ນເຊົາຫັ້ນແຫຼະ ພີ່ນ້ອງເອີຍ ທີ່ວ່າເພິ່ນຢູ່ອາໄສຫັ້ນແຫຼະ ພີ່ນ້ອງເອີຍເນາະ. ໃຫ້ລູກເຕົ້າລາວນອນແຕ່ລະມື້ຫັ້ນແຫຼະ ພີ່ນ້ອງເອີຍ. ວ່າສະດີເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ. ພວກມັນນອນຢູ່ຫັ້ນກໍເຕັມເດ້ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ. ບໍ່ໄດ້ກ່ຽວຂ້ອງກັບເຂົາຕົງນີ້ ຄິດເລີຍໃຫ້ໃຫ້ຂ້າຍມາເນາະ.